ໂດຍມາກິນນົມສົ້ມກັນເນາະ. ແມ່ແກ້ວເຮັດນົມສົ້ມລົງໄປກະ ຫຼາຍຄົນກະຢາກໄດ້ສູດເນາະ ແຊເອົາ ແລ້ວກະມາຖາມອີກວ່າ ໃຫ້ບອກສູດລະອຽດ. ສູດລະອຽດກະຄືແມ່ແກ້ວລົງໃນຄລິບຫັ້ນແຫຼະເນາະ ກະຄືມີນົມຈືດ 2 ລິດ ຊະນິດໃດກະໄດ້ເນາະ ແລ້ວກະມີນົມຂຸ້ນຫວານໜຶ່ງກະປ໋ອງເນາະ ແລ້ວກະມີໂຢເກີດ. ຄັນເຮົາມີນົມສົ້ມແບບນີ້ ແລ້ວກະໃສ່ນົມສົ້ມແບບນີ້ເລີຍ ກະບໍ່ຖ້າໄດ້ໃສ່ອັນໂຢເກີດເນາະ. ໂຕນັ້ນເຮົາຊື້ມາໃໝ່ ເຮົາເຮັດໃໝ່ ເຮົາກະຈຳເປັນໄດ້ຊື້ໂຢເກີດລົດຈືດມາໃສ່ເນາະ. ອັນນີ້ເຮົາມີແລ້ວ ເຮົາເອົາໂຕນີ້ໄວ້ສອງກະປ໋ອງກະໄດ້ແລ້ວເນາະ ເຮົາຊິເຮັດອີກຕໍ່ໄປເຮົາກະໄດ້. ໂດຍ ອັນນີ້ກະເຮັດແລ້ວກະໃຜກະໄດ້ກິນເນາະ. ແມ່ເຖົ້າບໍ່ມັກອະ ບໍ່ມັກ ແມ່ເຖົ້າລະບໍ່ມັກປານໃດ ແຕ່ວ່າກະກິນໄດ້ໝົດເນາະ. ກະຄືຊິວ່າກ່ອນຊິກິນເຂົ້າບໍຊີ້ນະ ເຮົາຢາກໃຫ້ກະເພາະມັນດີ ເຮົາກະກິນກ່ອນກະໄດ້. ໂດຍ ເຮັດແລ້ວແລ້ວເນາະ ກະເຮັດຕາມໃນຄລິບແມ່ແກ້ວອະທິບາຍໃຫ້ຫັ້ນແຫຼະ ແລ້ວກະເຮົາກະເອົາມາໃສ່ກ່ອງໂຟມໄວ້ເນາະ. ຄືເຮົາເຮັດ 8 ໂມງມື້ເຊົ້າເນາະ ກະ 8 ໂມງມື້ອື່ນເຊົ້າ ເຮົາຈັ່ງເອົາເຂົ້າກ່ອງໂຟມເນາະ. ຖ້າວ່າ ບາດນີ້ຖ້າວ່າອາກາດມັນຮ້ອນຫຼາຍ ມັນກະຊິສົ້ມໄວເນາະ ເຮົາກະຊິເບິ່ງອາກາດມັນຮ້ອນ ເພາະວ່າຊ່ວງນີ້ກະອາກາດຢາກເຢັນແດ່ ເພາະວ່າຝົນຕົກ ເຮົາກະເອົາໄວ້ 24 25 ຊົ່ວໂມງ ຈັ່ງເອົາເຂົ້າຕູ້ເຢັນກະໄດ້ເນາະ. ໂດຍ ກະບອກສູດຄ່າວໆແບບນີ້ແຫຼະ ເຮັດແລ້ວກະກິນສະບາຍເນາະ ລົງທຶນກະບໍ່ແພງ. ນົມຈືດຫັ້ນກະກ່ອງໜຶ່ງ ບາງຮ້ານກະຂາຍ 78 80 ເນາະ ບາງຮ້ານກະເປັນແສນ ແລ້ວກະນົມຂຸ້ນຫວານກະສິບປາຍພັນ ແລ້ວກະນົມໂຢເກີດໂຕທີ່ວ່າອັນລົດຈືດຫັ້ນກະສີ່ກ່ອງກະ 40 ປາຍພັນ ຖືກກ່ອງໜຶ່ງສິບປາຍພັນເນາະ. ລົງທຶນບໍ່ຮອດແສນກີບ ຫຼືວ່າແສນປາຍ ແສນສິບ ແສນຊາວເນາະ. ແຕ່ວ່າຄັນຖ້າເຂົາເຈົ້າຂາຍຫັ້ນນະ ກ່ອງໜຶ່ງນີ້ 55,000 ກີບເດ້. ເຮົາເຮັດຈຳນວນເທົ່າຫັ້ນຫັ້ນນະ ມັນຊິໄດ້ຢູ່ປະມານ 20 ກ່ອງໂຕນີ້ເນາະ 20 ກ່ອງໂຕນີ້. ຄັນຖ້າເຮົາໄປຊື້ກະຖືກຢູ່ປະມານ 300,000 ກີບເນາະ. ອັນນີ້ເຮົາເຮັດເອົາເອງກະຊິຖືກຢູ່ແສນປາຍກີບເນາະ ແສນສິບຫ້າ ແສນຊາວ ກະຊິບໍ່ແພງ ແລ້ວມັນກະດີຕໍ່ສຸຂະພາບເຮົາ ແລ້ວກະບໍ່ໄດ້ທ່ຽວເສຍຄ່າລົດໄປຊື້ເນາະ ເອື້ອຍເນາະ ຊິບໍ່ໄດ້ເສຍຄ່າລົດຄ່ານ້ຳມັນໄປຊື້ເຂົາເຈົ້າມາກິນອີກ. ເຮົາກະເຮັດເອງກິນເອງ ເອົາໄວ້ຕູ້ເຢັນເນາະ ກະຊິກຸ້ມຢູ່ປະມານສາມສີ່ມື້ກະເບິດລະ ເພາະວ່າຄົນໃນເຮືອນຫຼາຍເດ້ ຜູ້ໃດກະກິນຫັ້ນນະ. ກະເລີຍວ່າແມ່ແກ້ວຊິມາບອກຕໍ່ແບບນີ້ເນາະ. ໂດຍ ຜູ້ໃດຢາກເຮັດກະເຮັດໄດ້ ຄືສູດແມ່ແກ້ວບອກຫັ້ນແຫຼະ ແມ່ແກ້ວເຮັດກິນມາຕະຫຼອດເນາະ ສູດນີ້ນະ. ໂດຍ ເພາະວ່າແມ່ແກ້ວໄປຄົ້ນຄວ້າໃນອິນເຕີເນັດ ໃນກູເກີນ ມັນດີຄືແມ່ແກ້ວບອກຫັ້ນແຫຼະເນາະ. ເຮົາກິນກະ ເຮົາກິນຢາຫຼວງຊະແດ່ ແລ້ວກະເຮົາກິນນົມສົ້ມໄປ ແລ້ວມັນກະຊິດີຫຼາຍອັນ. ໂດຍ ເວົ້າຫຼາຍ ຢາຍຫ່າງ ມາກິນກັນ. ແຊບໆເດີ ຍົກໂປ້. ປ້າເພິ່ນວ່າຍົກໂປ້ໃຫ້ວ່າຊັ້ນ. ກິນໜ້ອຍໜຶ່ງບາດເຊົ້າ ກິນໜ້ອຍໜຶ່ງ ກິນເບິ່ງ ເປັນຈັ່ງໃດ? ອັນ ແມ່ເຖົ້າລາວບໍ່ມັກສົ້ມເນາະ ບໍ່ມັກສົ້ມ ຊິໄດ້ຊື້ວິຕາມິນຊີມາໃຫ້ກິນເດ້. ໂອເຄ ຜູ້ໃດຢາກເຮັດ ເຮັດຕໍ່ກະ ແມ່ແກ້ວກະຊິເອົາໄວ້ສອງກະປ໋ອງເນາະ ເພື່ອເຮັດຕໍ່ເທື່ອໜ້າ. ໂດຍ ຢູ່ໃນຄລິບແມ່ແກ້ວລົງໃຫ້ໝົດແລ້ວເດີ ສູດນະ. ໂອເຄ ຂອບໃຈຫຼາຍໆ ບາຍບາຍ ເອື້ອຍ ບາຍບາຍ.